ສະບາຍດີ, ພົບກັບຂ້າພະເຈົ້າມື້ນີ້ ມາສຶກສາຄົ້ນຄວ້າກ່ຽວກັບວິຊາໄວຍາກອນລາວຄືເກົ່າເນາະ, ຖືວ່າດົນນານສົມຄວນທີ່ບໍ່ໄດ້ພົບກັນເນາະ, ທີ່ບໍ່ໄດ້ພົບກັນ ອັນເນື່ອງຈາກວ່າມີຫຼາຍວຽກງານເນາະ ເຮັດໃຫ້ມີຄວາມຫຍຸ້ງຍາກ. ແລະ ມື້ນີ້ເຮົາມາສືບຕໍ່ຄົ້ນຄວ້າກ່ຽວກັບວິຊາໄວຍາກອນລາວຄືເກົ່າ. ຖືວ່າໄວຍາກອນລາວຂອງເຮົາຫັ້ນໄດ້ແບ່ງອອກເປັນສີ່ພາກ ກໍຄືອັກຂະລະວິທີ, ວັດຈີວິພາກ, ວາກຍະສຳພັນ ແລະ ສັນທະລັກສະນະ. ນະ ສຳລັບພາກອັກຂະລະວິທີນີ້ເນາະ ກໍຄືບັນດາທ່ານໄດ້ຄົ້ນຄວ້າ ຫຼືວ່ານັກຮຽນນັກສຶກສາເຮົາໄດ້ຄົ້ນຄວ້າມາແລ້ວ ວ່າດ້ວຍຕົວອັກສອນ ຫຼືວ່າຕົວໜັງສືຫັ້ນເນາະ. ກໍຖືວ່າເຂົ້າສູ່ບົດທີສອງເນາະ, ເຂົ້າສູ່ບົດທີສອງຢູ່ໃນພາກທີໜຶ່ງຫັ້ນເນາະ. ວ່າດ້ວຍພະຍັນຊະນະ, ສະຫຼະ ແລະ ການນຳໃຊ້ສະຫຼະໄອເນາະ, ສະຫຼະໄອ ໄອ ໄອ ເອົາ ອຳ ເນາະ ຫຼືວ່າສະຫຼະພິເສດ ໄອ ໄອ ເອົາ ອຳ ຫັ້ນເນາະ. ພະຍັນຊະນະ, ພະຍັນຊະນະແມ່ນຫຍັງເນາະ? ຄືດັ່ງເຮົາຮູ້ແລ້ວວ່າພະຍັນຊະນະນີ້ແມ່ນຕົວອັກສອນອັນໜຶ່ງເນາະ, ຕົວອັກສອນອັນໜຶ່ງ ທີ່ເອົາສຽງຂອງຕົນນີ້ໄປເປັນພື້ນຖານຂອງຄຳເວົ້າເນາະ. ໝາຍຄວາມວ່າຄຳເວົ້າໜຶ່ງໆເນາະ, ຄຳເວົ້າໜຶ່ງໆ ຫຼືວ່າພະຍາງໜຶ່ງໆນີ້ ຄຳສັບໜຶ່ງໆນີ້ ພື້ນຖານແລ້ວກໍແມ່ນຕົວພະຍັນຊະນະຫັ້ນແຫຼະ ໄປເປັນເຄົ້າເນາະ, ໄປເປັນເຄົ້າ ຫຼືວ່າເປັນຕົວແກນໃຫ້ແກ່ຄຳສັບນັ້ນເນາະ. ໃນພາສາລາວລວມທັງໝົດເນາະ, ຕົວພະຍັນຊະນະໃນພາສາລາວເຮົາລວມທັງໝົດນີ້ ມີຢູ່ 33 ຕົວ. ໝາຍວ່າຕົວອັກສອນທັງໝົດນີ້ມີຫຼາຍຕົວ, ມີ 60 ປາຍຕົວເນາະ, ມີ 60 ປາຍຕົວ. ແຕ່ໃນນັ້ນເພິ່ນໄດ້ແບ່ງອອກເປັນພະຍັນຊະນະ ແລະ ສະຫຼະເນາະ, ພະຍັນຊະນະ ແລະ ສະຫຼະ. ໃນນີ້ເນາະ, ໃນນີ້ພະຍັນຊະນະມີຢູ່ 33 ຕົວເນາະ, ມີທັງໝົດ 33 ຕົວ, ແບ່ງອອກເປັນສາມໝູ່ ຄືພະຍັນຊະນະເຄົ້າ, ພະຍັນຊະນະປະສົມ ແລະ ພະຍັນຊະນະຄວບເນາະ. ບາດນີ້ເຮົາມາເບິ່ງພະຍັນຊະນະເຄົ້າ ວ່າມີຫຍັງແດ່ພະຍັນຊະນະເຄົ້າ? ເປັນຫຍັງເພິ່ນຄືເອີ້ນວ່າພະຍັນຊະນະເຄົ້າເນາະ? ພະຍັນຊະນະເຄົ້ານີ້ແມ່ນພະຍັນຊະນະຕົວດຽວເນາະ, ພະຍັນຊະນະຕົວດຽວ ໝາຍຄວາມວ່າເປັນພະຍັນຊະນະທີ່ຍັງບໍ່ທັນໄດ້ປະສົມກັບພະຍັນຊະນະຕົວອື່ນເນາະ, ບໍ່ທັນໄດ້ປະສົມກັບພະຍັນຊະນະຕົວອື່ນ. ພະຍັນຊະນະເຄົ້າໃນພາສາລາວເຮົາມີທັງໝົດຢູ່ 27 ຕົວເນາະ, ໝາຍຄວາມວ່າມີ 27 ຕົວນີ້ແມ່ນພະຍັນຊະນະເຄົ້າ. ແຕ່ໃນພະຍັນຊະນະເຄົ້ານະ ເພິ່ນໄດ້ແບ່ງອອກອີກເນາະ ເປັນສາມໝວດເນາະ, ຄືດັ່ງເຮົາເຄີຍຖາມກັນວ່າ ພະຍັນຊະນະໃນພາສາລາວແບ່ງອອກເປັນສາມໝວດ, ອັນນັ້ນບໍ່ແມ່ນໄດ໋ເນາະ ອາຈານເນາະ, ບໍ່ແມ່ນເນາະ. ໝາຍຄວາມວ່າພະຍັນຊະນະເຄົ້ານີ້ແບ່ງອອກເປັນສາມໝວດ ຖືກເນາະ. ຖ້າວ່າພະຍັນຊະນະໃນພາສາລາວແບ່ງອອກເປັນສາມໝວດ ບໍ່ແມ່ນເນາະ, ແມ່ນພະຍັນຊະນະໃນພາສາລາວແບ່ງອອກເປັນສາມໝູ່ເນາະ, ມີພະຍັນຊະນະເຄົ້າ, ພະຍັນຊະນະປະສົມ ແລະ ພະຍັນຊະນະຄວບ. ໃນນັ້ນເນາະ ພະຍັນຊະນະເຄົ້າມີຢູ່ 27 ຕົວ, ໃນ 27 ຕົວນີ້ແບ່ງອອກເປັນສາມໝວດເນາະ. ເຊິ່ງໃນນັ້ນໄດ້ແກ່ໝວດອັກສອນສຽງສູງ, ອັກສອນສຽງກາງ ແລະ ອັກສອນສຽງຕ່ຳເນາະ. ອັກສອນສູງ, ອັກສອນກາງ, ອັກສອນຕ່ຳ. ອັກສອນສູງນີ້ມີຢູ່ຫົກຕົວ, ອັກສອນສູງມີຢູ່ຫົກຕົວ, ໝວດອັກສອນສູງມີຢູ່ຫົກຕົວ. ໝາຍຄວາມວ່າອັກສອນສູງນີ້ບໍ່ນັບພະຍັນຊະນະປະສົມ, ເພາະວ່າພະຍັນຊະນະປະສົມນີ້ກໍແມ່ນພະຍັນຊະນະສຽງສູງຄືກັນ, ແຕ່ວ່າພະຍັນຊະນະເຄົ້ານີ້ເພິ່ນແບ່ງອອກເປັນສາມໝວດເນາະ. ອັກສອນສູງນີ້ມີຫົກຕົວ ນີ້ກໍຄື ຂ ສ ຖ ຝ ຂ ສ ຖ ຜ ຝ ຫ ເນາະ. ຫຼືວ່າເພິ່ນຈະມີວິທີໃນການຈື່ ຫຼືວ່າໃນການຈຳໃຫ້ນັກຮຽນຈື່ຈຳນີ້ກໍຊິແມ່ນ ເຂົ້າສາມຖົງ ໃຜຝາກໃຫ້ເນາະ. ເພິ່ນເອົາໄປຂຽນຂໍ້ຄວາມຫັ້ນເນາະ. ຕົວຢ່າງຕົວ ຂ ນີ້ ເຂົ້າສາມຖົງ ໃຜຝາກໃຫ້ເນາະ. ບາດນີ້ໝວດອັກສອນສຽງກາງມີແປດຕົວເນາະ ຄື ກ ຈ ຣ ຕ ບ ປ ຍ ອ ເນາະ. ແລ້ວເພິ່ນຈະມີວິທີໃນການຈື່ອີກເນາະ, ມີວິທີໃນການຈື່ ຫຼືວ່າໃຫ້ນັກຮຽນຈື່ ກໍຄື ໄກ່ໃຈດີ ຕີບໍ່ເປັນ ຢ່າເອົາເນາະ. ນັ້ນແຫຼະເນາະ ໄກ່ໃຈດີ ຕີບໍ່ເປັນ ບໍ່ເອົາ ເອົາຄືກັນເນາະ ເອົາຄືກັນ ເອົາມາເຮັດອາຫານເຮົາແຫຼະເນາະ. ນະ ໝວດອັກສອນສຽງຕ່ຳນີ້ເນາະ ໝວດອັກສອນສຽງຕ່ຳມີຢູ່ 13 ຕົວເດີເນາະ ມີຢູ່ 13 ຕົວ. ໃນເມື່ອກ່ອນເພິ່ນວ່າມີຢູ່ 12 ຕົວເນາະ ແຕ່ວ່າເພິ່ນອັບເດດໃໝ່ກໍຄືມີຢູ່ 13 ຕົວ ວ່າເພິ່ນໄດ້ເພີ່ມຕົວນີ້ເນາະ ຕົວ ຣ ນີ້ເຂົ້າມານຳໃຊ້ຫັ້ນເນາະ ກໍຄືບັນທຶກບັນດາຄຳສັບທີ່ຢືມມາເນາະ ບັນດາຄຳສັບທີ່ຢືມມາ ມີຢູ່ 13 ຕົວ ກໍຄືມີ ຄ, ງ, ຊ, ຍ, ທ, ນ, ພ, ຟ, ມ, ລ, ຣ, ບ, ຮ ນີ້ເນາະ 13 ຕົວ. ຖ້າວ່າວິທີຈື່ທີ່ວ່າໃຫ້ນັກຮຽນຈື່ອີກແບບໜຶ່ງເນາະ ເພິ່ນກໍວ່າ ຄ, ງູ, ຊ່ວງ, ຍິງ, ທະນູ, ພູ, ໄຟ, ມ້າ, ແດນ, ເຣດາ, ໄວ, ຮິວ ເນາະ ຫຼືວ່າມີວິທີອື່ນໆອີກເນາະ ມີວິທີອື່ນໆອີກທີ່ຈະເຮັດໃຫ້ນັກຮຽນຈື່ເນາະ ກໍຂຶ້ນກັບຄູອາຈານເຮົາຫັ້ນແຫຼະເນາະ ຫຼືວ່າເຕັກນິກຂອງນັກສຶກສາເຮົາ ຫຼືວ່ານັກຮຽນເຮົາອີກອັນໜຶ່ງເນາະ. ໃນນັ້ນເນາະ ໃນການແບ່ງພະຍັນຊະນະເຄົ້າອອກເປັນສາມໝວດນີ້ ແມ່ນອີງຕາມການອອກສຽງຂອງມັນເນາະ ແມ່ນແຫຼະ ແມ່ນອີງຕາມການອອກສຽງຂອງມັນເນາະ ມັນຈະມີລັກສະນະສູງ ຕ່ຳ ກາງ ຕ່າງກັນເນາະ. ນະ ຂໍ້ຕໍ່ໄປເນາະ ພະຍັນຊະນະປະສົມ. ມື້ນີ້ກໍຊິຮຽນຍາວເຕີບເນາະ ຮຽນຍາວເຕີບ. ນະ ຖ້າວ່າການບັນທຶກຮອດໃສ ກໍຖືວ່າເຮົາຮຽນຮອດນັ້ນ. ມື້ນີ້ເຂົ້າສູ່ພະຍັນຊະນະປະສົມ. ພະຍັນຊະນະປະສົມໝາຍຄວາມວ່າ ນອກຈາກພະຍັນຊະນະເຄົ້າແລ້ວເນາະ ຖືວ່າມັນຍັງບໍ່ສາມາດບັນທຶກຈົດກ່າຍຄຳເວົ້າໄດ້ຄົບຖ້ວນເນາະ ດັ່ງນັ້ນເພິ່ນຈຶ່ງເອົາພະຍັນຊະນະເຄົ້າກັບພະຍັນຊະນະເຄົ້ານີ້ມາປະສົມກັນເນາະ ໃຫ້ເປັນພະຍັນຊະນະປະສົມເນາະ. ພະຍັນຊະນະປະສົມແມ່ນພະຍັນຊະນະສອງຕົວເນາະ ເອົາພະຍັນຊະນະ ແມ່ນໝາຍເອົາພະຍັນຊະນະສອງຕົວຢູ່ນຳກັນເນາະ ຢູ່ນຳກັນ. ໃນເວລາອ່ານນະແມ່ນອ່ານອອກສຽງພຽງສຽງດຽວ ໝາຍຄວາມວ່າສອງຕົວລວມກັນ ສອງຕົວລວມກັນ ອອກສຽງສຽງດຽວເນາະ ໝາຍຄວາມວ່າເປັນອັນໜຶ່ງອັນດຽວກັນ. ເຊິ່ງພະຍັນຊະນະປະສົມນີ້ແມ່ນຕັ້ງຕົ້ນດ້ວຍໂຕ ຫ ເນາະ ຕັ້ງຕົ້ນດ້ວຍໂຕ ຫ ໝາຍຄວາມວ່າໂຕ ຫ ນີ້ແມ່ນເປັນຕົວຕັ້ງຕົ້ນໃຫ້ແກ່ຕົວອື່ນໆເນາະ. ທຸກໆພະຍັນຊະນະປະສົມແມ່ນມີຕົວ ຫ ຂຶ້ນຕົ້ນໂລດເນາະ. ເຊິ່ງວ່າພະຍັນຊະນະຕົວ ຫ ນີ້ເນາະ ແມ່ນນອນໃນໝວດອັກສອນສຽງສູງ ແມ່ນບໍ່ຂະນ້ອຍ? ແມ່ນນອນໃນໝວດອັກສອນສຽງສູງ ທີ່ເປັນອັກສອນສຽງສູງນີ້ເນາະ ແລ້ວເອົາອັກສອນຕ່ຳຫົກຕົວ ໝາຍຄວາມວ່າຫຼັງຈາກນັ້ນເນາະ ເອົາອັກສອນສຽງສູງຕົວ ຫ ແລ້ວ ແມ່ນເອົາອັກສອນສຽງຕ່ຳຫົກຕົວມາປະກອບເນາະ ເຮັດໃຫ້ສຽງອັກສອນຕ່ຳເຫຼົ່ານັ້ນຜັນເປັນອັກສອນສຽງສູງເນາະ. ຖືວ່າພະຍັນຊະນະປະສົມຫົກຕົວນີ້ເນາະ ກໍຖືວ່ານອນຢູ່ໃນໝວດອັກສອນສຽງສູງຄືກັນເນາະ. ດັ່ງນັ້ນ ພະຍັນຊະນະປະສົມຈຶ່ງມີຫົກຕົວ ຄືຕົວຫຍັງເນາະ? ຕົວຫຍັງແດ່? ໜຶ່ງນີ້ ໂຕ ງ ໝາຍຄວາມວ່າມັນອອກສຽງ ງ ເນາະ ມັນຈະອອກສຽງຕ່າງກັນກັບພະຍັນຊະນະຄວບ ແມ່ນບໍ່ເນາະ? ງ, ຍ, ນ, ມ, ລ, ບ ແລະ ບ ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກຕົວເນາະ. ຕົວນີ້ແມ່ນພະຍັນຊະນະປະສົມ. ບາດນີ້ເຂົ້າໄປພະຍັນຊະນະຄວບເນາະ ພະຍັນຊະນະຄວບໃນພາສາລາວເຮົາມີຈັກຕົວເນາະ? ແລ້ວແມ່ນຫຍັງເພິ່ນຈຶ່ງເອີ້ນວ່າພະຍັນຊະນະຄວບ? ພະຍັນຊະນະຄວບແມ່ນພະຍັນຊະນະສອງຕົວຢູ່ນຳກັນ ຄືກັນກັບ ລັກສະນະຄ້າຍຄືກັນກັບພະຍັນຊະນະປະສົມ ແຕ່ວ່າມັນຈະມີລັກສະນະແຕກຕ່າງຈາກພະຍັນຊະນະປະສົມ. ສອງຕົວຢູ່ນຳກັນ ອອກສຽງທັງສອງຕົວສະເໝີກັນ ໝາຍຄວາມວ່າທັງສອງມາປະສົມເຂົ້າກັນແລ້ວ ແຕ່ວ່າອອກສຽງສະເໝີກັນ ອອກສຽງທັງສອງເນາະ. ຕ່າງຈາກພະຍັນຊະນະປະສົມ ກໍຄືພະຍັນຊະນະປະສົມອອກສຽງຕົວດຽວເນາະ. ພະຍັນຊະນະທີ່ນຳມາຄວບມີຢູ່ສາມຕົວ ໝາຍຄວາມວ່າພະຍັນຊະນະຄວບມີຢູ່ສາມຕົວເດີເນາະ. ແຕ່ກ່ອນເຮົາວ່າຕົວດຽວເນາະ ກໍຄືຕົວ ບ ແຕ່ວ່າເພິ່ນອັບເດດໃໝ່ເນາະ ອັບເດດໃໝ່ກໍຄື ພະຍັນຊະນະຄວບຂອງເຮົານີ້ເນາະ ໃນພາສາລາວຂອງເຮົານີ້ ມີຢູ່ສາມຕົວ ກໍຄືຕົວ ບ, ຕົວ ຣ ແລະ ຕົວ ຣ ເນາະ. ແຕ່ໃນນີ້ພາສາລາວໃຊ້ແຕ່ຕົວ ບ ເນາະ, ໝາຍຄວາມວ່າໃນພາສາລາວເຮົາໃຊ້ຕົວ ບ ໝາຍຄວາມວ່າ ການຈົດບັນທຶກຄຳເວົ້າໃນພາສາລາວເຮົາທົ່ວໄປນີ້ແມ່ນໃຊ້ຕົວ ບ ສ່ວນຕົວ ລ ແລະ ຕົວ ຣ ນີ້ເນາະ, ສ່ວນຕົວ ລ ແລະ ຕົວ ຣ ນີ້ເນາະ ແມ່ນໃຊ້ຄວບໃນຄຳສັບທີ່ຢືມມາ ຫຼືວ່າທັບສັບເນາະ, ທີ່ຢືມມາ ຫຼືວ່າທັບສັບ ທີ່ມາຈາກພາສາຕ່າງປະເທດເນາະ ແລະ ຍົກເວັ້ນບໍ່ນັບເອົາພາສາບາລີສັນສະກິດ. ເປັນຫຍັງຄືວ່າບໍ່ນັບເອົາພາສາບາລີສັນສະກິດ? ເພາະວ່າພາສາບາລີສັນສະກິດນີ້ນອນຢູ່ໃນພາສາເຄົ້າແລ້ວເນາະ, ກໍຄືພະຍັນຊະນະເຄົ້າແລ້ວເນາະ. ດຽວເຮົາຈະໄປຄົ້ນຄວ້າກັນອີກເທື່ອໜຶ່ງວ່າເປັນຫຍັງຄືວ່າພາສາບາລີສັນສະກິດນີ້ນອນຢູ່ໃນພະຍັນຊະນະເຄົ້າເນາະ, ເພາະວ່າຄຳເຄົ້າໃນພາສາລາວເຮົາມີຢູ່ສອງຊະນິດເນາະ, ຄືຄຳເຄົ້າລາວເລີ່ມ ແລະ ຄຳເຄົ້າທີ່ມາຈາກພາສາບາລີສັນສະກິດ. ໝາຍຄວາມວ່າພາສາບາລີສັນສະກິດນີ້ກາຍເປັນຄຳເຄົ້າໃຫ້ແກ່ພາສາລາວເຮົາແລ້ວ. ສ່ວນວ່າຄຳຢືມຫັ້ນແມ່ນຢືມຕາມຫຼັງ, ສ່ວນວ່າພາສາບາລີສັນສະກິດນີ້ແມ່ນບໍ່ແມ່ນຄຳຢືມເນາະ, ໝາຍຄວາມວ່າເຮົາຢືມມາດົນນານແລ້ວ ຈົນກາຍເປັນເຄົ້າ, ເປັນຄຳເຄົ້າຂອງພາສາລາວເຮົາ, ກໍຖືວ່ານັບເປັນຄຳເຄົ້າໃນພາສາລາວເຮົາເນາະ. ບັດນີ້ເຮົາມາເບິ່ງຕົວຢ່າງເນາະ, ມາເບິ່ງຕົວຢ່າງບັນດາຄຳສັບທີ່ນຳໃຊ້ພະຍັນຊະນະຄວບຫັ້ນເນາະ. ຕົວຢ່າງວ່າ ກ ຄວບກັບຕົວ ບ ນີ້ເນາະ, ກ ກັບ ບ ຄວບກັນເປັນຕົວ ກ ເປັນ ກບ ເນາະ, ກບ. ເຊັ່ນ ແກວ່ງກວາຍ, ເຊັ່ນຄຳວ່າແກວ່ງກວາຍນີ້ເນາະ, ວັນນະຍຸດເຮົາແມ່ນຕຳແໜ່ງຂອງວັນນະຍຸດເນາະ, ຕຳແໜ່ງຂອງວັນນະຍຸດແມ່ນວາງໃສ່ຕົວທີສອງເດີເນາະ, ພະຍັນຊະນະຄວບຕົວທີສອງ. ໃນກໍລະນີທີ່ເປັນພະຍັນຊະນະປະສົມ ກໍແມ່ນວາງໃສ່ຕົວທີສອງຄືກັນເນາະ. ເຊັ່ນຄຳວ່າແກວ່ງກວາຍ ກຽນເນາະ, ຂ ກັບ ວ ຄວບກັນເປັນ ຂບ ເນາະ, ຂບ. ເຊັ່ນ ຂວັນ ແຂວງ ຂົວເນາະ, ສ ກັບ ວ ຄວບກັນເປັນ ສບ ເຊັ່ນ ສວາຍເນາະ, ຕື່ນສວາຍ ຕົວຢ່າງເນາະ. ຄ ກັບ ວ ຄວບກັນເປັນ ຄບ ເຊັ່ນ ຄວາຍ ແຄວ້ນເນາະ, ຕົວຢ່າງວ່າ ແຄວ້ນລາວເນາະ, ພັກແຄວ້ນລາວແຕ່ກ່ອນເນາະ. ປ ກັບ ລ ປ ກັບ ລ ຄວບກັນ, ຕົວນີ້ກໍຊິແມ່ນຄຳສັບທີ່ມາຈາກພາສາຕ່າງປະເທດເນາະ, ເປັນ ປບ ເຊັ່ນ ປລາສຕິກເນາະ, ປລາສຕິກເນາະ, ປລາສຕິກກໍຄືມາຈາກພາສາຕ່າງປະເທດ. ຝ ກັບ ຣ ຄວບກັນເປັນ ຜຣ ເຊັ່ນ ຝຣັ່ງເນາະ, ປະເທດຝຣັ່ງແຫຼະເນາະ. ບ ກັບ ຣ ຄວບກັນເປັນ ບຣ ເຊັ່ນ ບຣູໄນເນາະ, ປະເທດບຣູໄນ. ຫ ກັບ ວ ຄວບກັນເປັນ ຫບ, ຕົວນີ້ ຕົວ ຫ ຕົວ ບ ນີ້ມັນສາມາດເປັນທັງພະຍັນຊະນະຄວບ ແລະ ເປັນທັງພະຍັນຊະນະປະສົມເນາະ, ຕ່າງແຕ່ວ່າເຮົາຈະຈຳແນກແນວໃດເນາະ. ເຊັ່ນ ຫົນຫວາຍເນາະ, ຫົນຫວາຍເນາະ. ສຳລັບ ຫບ ຖືວ່າເປັນໄດ້ທັງສອງກໍລະນີເນາະ, ເປັນໄດ້ທັງສອງກໍລະນີ ຄືພະຍັນຊະນະຄວບ ແລະ ພະຍັນຊະນະປະສົມ. ໜ້າທີ່ພະຍັນຊະນະ, ເຮົາມາເບິ່ງໜ້າທີ່ຂອງພະຍັນຊະນະເນາະ. ພະຍັນຊະນະໃນພາສາລາວນີ້ ຈຳນວນ 33 ຕົວນີ້ ອີງຕາມຄວາມສາມາດໃນການປະກອບສ້າງຢູ່ໃນຄຳສັບແລ້ວເນາະ ຫຼືວ່າຢູ່ໃນຄຳເວົ້າແລ້ວ ແມ່ນມີຢູ່ສອງໜ້າທີ່ເນາະ, ກໍຄືໃຊ້ເປັນຕົວຫຼັກ ແລະ ໃຊ້ເປັນຕົວສະກົດເນາະ, ໝາຍຄວາມວ່າໃຊ້ເປັນຕົວຫຼັກ ຫຼືວ່າເປັນຕົວແກນ, ໜ້າທີສອງແມ່ນໃຊ້ເປັນຕົວສະກົດເນາະ. ໜ້າທີ່ຂອງພະຍັນຊະນະເນາະ ໃຊ້ເປັນຕົວຫຼັກ ແລະ ໃຊ້ເປັນຕົວສະກົດ. ໃຊ້ເປັນຕົວຫຼັກເນາະ ຫຼືວ່າໃຊ້ເປັນຕົວແກນ ຕົວ ກ ເນາະ, ຕົວຢ່າງວ່າຕົວ ກ ໃນຄຳເວົ້າທີ່ວ່າກົບເນາະ, ກິນກ້ວຍ ຈັ່ງຊັ້ນເນາະ. ຕົວ ຂ ໃນຄຳວ່າແຂວນ ຂ້ອຍ ຄົດເນາະ, ຕົວ ຄ ໃນຄຳວ່າຄົນ ແຄວ້ນ ຄວາຍເນາະ, ຕົວ ຮ ໃນຄຳວ່າຮຽງ ຮ່ວມ ໂຮມ ແຮງເນາະ. ຈຳນວນທີ່ໃຊ້ເປັນຕົວຫຼັກລ້ວນໆ ໝາຍຄວາມວ່າບໍ່ໄດ້ເປັນຕົວສະກົດເນາະ, ໃຊ້ເປັນຕົວຫຼັກລ້ວນໆ ມີຢູ່ 25 ຕົວເນາະ, ດັ່ງທີ່ເຮົາເຄີຍນຳໃຊ້ແຫຼະເນາະ. ມີຕົວຫຍັງແດ່ເນາະ? ມີຕົວ ຂ, ຕົວ ຄ, ຕົວ ຈ, ຕົວ ສ, ຕົວ ຊ, ຕົວ ຕ, ຕົວ ຖ, ຕົວ ທ, ປ, ຜ, ຝ, ພ, ຟ, ຍ, ຣ, ຣ, ຫ, ອ, ຮ ແລະ ພະຍັນຊະນະປະສົມເນາະ. ຊຸມນີ້ບໍ່ໄດ້ເປັນພະຍັນຊະນະ ບໍ່ໄດ້ເປັນພະຍັນຊະນະທີ່ໃຊ້ເປັນຕົວສະກົດ ແຕ່ໃຊ້ເປັນຕົວແກ່ນລ້ວນໆ ມີຢູ່ 25 ຕົວເນາະ. ແລະ ພະຍັນຊະນະທີ່ໃຊ້ເປັນຕົວສະກົດເນາະ, ພະຍັນຊະນະທີ່ໃຊ້ເປັນຕົວສະກົດ ພະຍັນຊະນະທີ່ໃຊ້ເປັນຕົວສະກົດ ທີ່ໃຊ້ເປັນຕົວຫຼັກ ແລະ ຕົວສະກົດເນາະ, ໝາຍຄວາມວ່າໃຊ້ທັງເປັນຕົວຫຼັກ ແລະ ເປັນຕົວສະກົດນຳເນາະ, ມີທັງໝົດຢູ່ແປດຕົວເນາະ. ໝາຍຄວາມວ່ານອກຈາກໃຊ້ເປັນຕົວສະກົດແລ້ວ ກໍຍັງໃຊ້ເປັນຕົວແກ່ນນຳອີກເນາະ, ໃຊ້ເປັນຕົວແກ່ນນຳອີກ ຄື ກ, ຣ, ບ, ງ, ຍ, ນ, ມ ແລະ ວ ໝາຍຄວາມວ່າຕົວສະກົດທັງແປດແຫຼະເນາະ. ຕົວສະກົດທັງແປດນີ້ ແມ່ນເປັນໄດ້ທັງຕົວສະກົດ ແລະ ເປັນໄດ້ທັງຕົວແກ່ນເນາະ. ແຕ່ວ່າຕົວ 25 ຕົວມື້ໜຶ່ງຫັ້ນແມ່ນໃຊ້ເປັນຕົວແກ່ນຢ່າງດຽວເນາະ. ນີ້ເພິ່ນເອີ້ນວ່າຕົວສະກົດທັງແປດເນາະ. ຕົວສະກົດໃນນີ້ເພິ່ນກໍຈະແຍກອອກອີກ ກໍຄືມີຕົວສະກົດເປັນ ແລະ ຕົວສະກົດຕາຍເນາະ ແລ້ວກໍຕົວສະກົດພິເສດເນາະ. ແຕ່ກ່ອນເຮົາເຄີຍຮຽນມາກໍແມ່ນວ່າຕົວສະກົດມີຢູ່ສອງຊະນິດ ກໍຄືຕົວສະກົດເປັນ ຕົວສະກົດຕາຍ. ແຕ່ວ່າໃນນີ້ເພິ່ນໄດ້ອັບເດດໃໝ່ເນາະ ກໍຄືມີຕົວສະກົດເປັນ ຕາຍ ແລ້ວກໍພິເສດເນາະ. ຕົວສະກົດເປັນແມ່ນຫຍັງ ແມ່ນຫຍັງເນາະ? ຕົວສະກົດເປັນແມ່ນຫຍັງ? ຕົວສະກົດຕາຍແມ່ນຫຍັງເນາະ? ໃນຊົ່ວໂມງໜ້າເຮົາຈຶ່ງມາສືບຕໍ່ຄົ້ນຄວ້າໄປນຳກັນອີກເນາະ. ສຳລັບຄລິບນີ້ເນາະ ກໍຖືວ່າຍາວສົມຄວນແລ້ວເນາະ. ຂໍຂອບໃຈທີ່ຕິດຕາມ. ສຳລັບຄລິບນີ້ ຂໍຂອບໃຈ, ພົບກັນໃໝ່ໃນຄລິບໜ້າ.